ຕະກີ້ນີ້. ຈະຢູ່ນຳແມ່. ນີ້ເຮົາຕັ້ງເຮືອນແລ້ວນ້ອງເອີຍ. ແລ້ວມາຢູ່ພີ້ເນາະ. ໂດຍ. ຢູ່ເນາະ ຫາກະເຮັດໃໝ່ໆເລີຍເດ້ນີ້ເນາະ. ໂດຍ. ຢູ່ກັນສາມຄົນພີ່ນ້ອງ. ໂດຍ. ຜົວເຈົ້າເປັນຄົນບ້ານໃດນະສາວ? ຄົນບ້ານກະຫຼົກ. ຮະ? ຄົນບ້ານກະຫຼົກ. ບ້ານກະຫຼົກ. ໂດຍ. ເມືອງຫຍັງ? ເຊໂປນນີ້ບໍ່? ເຊໂປນນີ້ແຫຼະ. ບ້ານກະຫຼົກ. ທັກທາຍກາບສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າພີ່ນ້ອງເອີຍ. ພົບເຈີກັນມື້ນີ້ກະຢູ່ທາງບ້ານ ບ້ານສະແລວບໍ່ເນາະພີ່ນ້ອງເອີຍ. ເລີຍກາຍບ້ານດົງຂຶ້ນມາໜ້ອຍໜຶ່ງພີ່ນ້ອງເອີຍ. ພໍດີວ່າທາງອາຈານລາວເພິ່ນເອົາເຂົ້າໃຫ້ທາງນ້ອງໆເພິ່ນເນາະ ກະເລີຍມີເອື້ອຍຜູ້ໜຶ່ງເພິ່ນຍ່າງລົງມາຫາທາງອາຈານລາວເນາະ ເພິ່ນວ່າເປັນເຄສທີ່ວ່າ ໂອ້ ພີ່ນ້ອງ ມີທາງບ່າວມິນດີ້ບໍ່ ປຸກກະຕ໊ອບນີ້ໃຫ້ນະພີ່ນ້ອງເອີຍ. ຫຼືວ່າຈັ່ງໃດລະພີ່ນ້ອງເອີຍ ດຽວເຮົາເຂົ້າໄປຖາມກັນອີກທີ ເພິ່ນຍ່າງອອກມາຫາເນາະພີ່ນ້ອງເອີຍ. ດຽວເຂົ້າໄປເບິ່ງກ່ອນພີ່ນ້ອງເອີຍ ທາງອາຈານເຮົາເພິ່ນເຂົ້າໄປກ່ອນແລ້ວເນາະພີ່ນ້ອງເອີຍ. ໄປ ອຶບ ອຶບ ເພິ່ນວ່າເພິ່ນເປັນແມ່ຮ້າງເນາະພີ່ນ້ອງເອີຍ. ໂອ້ ໂອ້ ອັນຫຼານເຈົ້າບໍ່ນະ? ຫຼານແມ່ເຖົ້າ. ອັນນີ້ລູກເຈົ້າເບິດເລີຍນີ້ເນາະ. ໂດຍ ລູກເຮົານະ. ບໍ່ມີຂະໜົມໃຫ້ລູກຫຼານ. ສະບາຍດີເດີເນາະ. ສະບາຍດີພີ່ນ້ອງເນາະ. ສະບາຍດີ. ໂດຍ ໂດຍ ເອົາຂຶ້ນ ຂຶ້ນ ຂຶ້ນ ຂຶ້ນ. ແມ່ຮ້າງລູກສາມ. ລູກສາມບໍ່? ໂດຍ. ແມ່ຮ້າງບໍ່ນີ້ນະ? ຜູ້ຍິງສອງ. ຜູ້ຍິງສອງ. ຜູ້ຊາຍ. ອັນນີ້ຜູ້ຊາຍບໍ່? ນີ້ຜູ້ຍິງ. ອ້າວ ດຽວຄືຜູ້ຊາຍແທ້. ຜູ້ຊາຍ. ອໍ ນີ້ຜູ້ຊາຍ. ໂດຍ. ນັ່ງ ນັ່ງອີ່ລະ. ຄືລະ ຄືລະ. ໂອ້ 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 ໜ້າລາວຄືແຂກເນາະ ລູກລາວເນາະ. ໂດຍ. ໂດຍ ໂດຍ ອີ່ຫຼ້າ ອີ່ຫຼ້າເຂົ້າໂຮງຮຽນຢູ່ບໍ່ລູກ? ມັນເອົານ້ອງດຽວນີ້. ເອົານ້ອງ. ແມ່ໄປຕະຫຼອດ ເຮັດວຽກງານນຳເຂົາ. ເຮັດວຽກຫຍັງ? ຈະໄປເຮັດວຽກຫຍັງ? ວຽກຫຼືເຂົາວ່າ ຮືມັນຕົ້ນ. ຮືມັນຕົ້ນ. ໂດຍ. ເຈົ້າຊື່ຫຍັງເຈົ້ານະ? ຊື່ເຮົາບໍ່? ແມ່ນ. ຊື່ເນີຍ. ເນີຍ. ໂດຍ ນີ້ລູກເຮົາວັນນາ ແມ່ວັນນາ. ຈັກປີແລ້ວເຈົ້ານະ? ເຮົາກໍບໍ່ຮູ້ ເຮົາກໍຈັກປີ ເຮົາກໍບໍ່ຮູ້. ເອົ້າ ບໍ່ຮູ້ເດ້ອາຍຸ. ໂດຍ. ອັນນີ້ລູກເຈົ້າຊື່ວັນນາບໍ່? ໂດຍ. ອໍ ນ້ອງວັນນາເນາະ. ຈັກປີແລ້ວວັນນານີ້? ໄດ້ລະ 9 ປີແລ້ວອາຍຸ. 9 ປີ. ໂດຍ. ຜູ້ນີ້ເດ້ຊະ? ຜູ້ນີ້ໄດ້ລະ 5 ເດືອນນີ້. ຮະ? ປີ 5 ເດືອນ. ໂອເຄ ປີ 5 ເດືອນ. ອັນນີ້ເດ້? ອໍ ອັນນີ້ຈັກ 6 ປີ ຈັກ 7 ປີ 6 ປີປະມານ. ໂອ້ ປະມານ 6 ປີ. ໂດຍ. ອັນນີ້ຄືບໍ່ໄດ້ເຂົ້າໂຮງຮຽນເລີຍນ້ອງວັນນາເນາະ? ໂດຍ ບໍ່ໄດ້ເຂົ້າໂຮງຮຽນ. ເອົານ້ອງຢ່າງດຽວເລີຍ. ໂດຍ ເອົານ້ອງ. ເອົາເພິ່ນຜູ້ນີ້ແຫຼະເນາະ. ໂດຍ ອັນນີ້ ມື້ນີ້ເຈົ້າຢຸດບໍ່ສາວ? ມື້ນີ້ເຮົາຢຸດ ມື້ນີ້ພັກເຮືອນຢູ່ນີ້. ອໍ ຢູ່ເຮືອນຈະພໍຈະໄດ້ເຈີເນາະ. ໂດຍ. ປົກກະຕິບໍ່ໄດ້ພໍ້ເພິ່ນໃດ໋ພີ່ນ້ອງເນາະ. ອັນນີ້ເຮືອນທາງໃຜອັນມາຊ່ອຍເຈົ້ານີ້ ສາວວັນນາ? ເອີຍ ບໍ່ແມ່ນ ແມ່ນ້ອງວັນນາ. ນ້ອງບົວດີ. ໃຜນ້ອງບົວດີ? ບົວດີກັບອ້າຍປ້ອງ. ຮະ? ບົວດີກັບອ້າຍປ້ອງຊ່ອຍເຮົາ. ບົວດີກັບອ້າຍປ້ອງ. ມັນຊື້ໃຫ້ ບ່າວບົວດີ. ເດີ ກັບອ້າຍປ້ອງ. ກັບບ່າວປ້ອງ. ໂດຍ. ເອົ້າ ຄົນເປັນແບບໃດ? ຄົນສ່ຳເຈົ້ານັ້ນແຫຼະ. ອ້ວນໆບໍ່? ໂດຍ ອ້ວນໆນັ້ນແຫຼະ. ບໍ່ແມ່ນບ່າວວິນລີບໍ່? ເຮົາກໍບໍ່ຮູ້ແຫຼະ ບ່າວວິນລີນັ້ນມັນຊື້ໃຫ້ຜ້າຫົ່ມ ເຫັນເຮົາທຸກ ຊື້ຖ້ວຍ ຊື້ໝໍ້ ຊື້ບາດ ມັນຊື້ໃຫ້ເຮົາເນາະ. ບໍ່? ໂດຍ. ແຕ່ກີ້ແຕ່ກ່ອນເຈົ້າຢູ່ນຳແມ່ນ້າເຈົ້າບໍ່? ນຳພໍ່ເຈົ້ານີ້ບໍ່? ເຮົາຢູ່ນຳແມ່ຕະກີ້ນີ້. ຈະຢູ່ນຳແມ່. ນີ້ເຮົາຕັ້ງເຮືອນແລ້ວນ້ອງເອີຍ. ແລ້ວມາຢູ່ພີ້ເນາະ. ໂດຍ. ຢູ່ເນາະ ຫາກະເຮັດໃໝ່ໆເລີຍເດ້ນີ້ເນາະ. ໂດຍ. ຢູ່ກັນສາມຄົນພີ່ນ້ອງ. ໂດຍ. ຜົວເຈົ້າເປັນຄົນບ້ານໃດນະສາວ? ຄົນບ້ານກະຫຼົກ. ຮະ? ຄົນບ້ານກະຫຼົກ. ບ້ານກະຫຼົກ. ໂດຍ. ເມືອງຫຍັງ? ເຊໂປນນີ້ບໍ່? ເຊໂປນນີ້ແຫຼະ. ບ້ານກະຫຼົກ. ໄປທາງໃດ? ໄອ້ເທິງບ້ານໄອ້ແກ້ງ ບ້ານແກ້ງຈອງຫັ້ນບໍ່? ກາຍບ້ານແກ້ງຈອງ. ກາຍບ້ານແກ້ງຈອງຂຶ້ນມາຫັ້ນບໍ່? ແມ່ກະຈອຍນີ້ເນາະ. ບ້ານ ທາງນີ້ ກະດຸກ. ບ້ານກະລຸກ. ບ້ານກະລຸກ. ໂດຍ. ອໍ ບ້ານກະລຸກ ກະລຸກໃນເນາະ. ກະລຸກໃນ. ອໍ. ສາວ ກໍບໍ່ໄດ້ ອົດບໍ່ໄດ້ນັ້ນນະ. ອົດບໍ່ໄດ້. ນັ້ນເຮົາປະກັນກັບຜົວ. ໂດຍ ໂດຍ. ອໍ ອັນນີ້ຍັງບໍ່ໄດ້ປານົມບໍ່ລູກນີ້? ຍັງກິນນົມຢູ່ເນາະ. ຍັງກິນນົມ. ເອົາໃຫ້ລູກລາວກິນນົມກ່ອນພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ. ຕອນນີ້ຄົນນ້ອຍກະ ພີ່ນ້ອງເອີຍເນາະ. ເລີ່ມເວົ້າໄດ້ແລ້ວບໍ່? ຍັງບໍ່ໄດ້. ຍັງບໍ່ ໄດ້. ເອີ້ນໄປຊື່ແມ່ມັນຮູ້ ນ້ອງເອື້ອຍມັນຮູ້. ບໍ່ ແນະນຳໂຕລາວເບິ່ງດູອີ່ຫຼ້າ. ຮະ? ອັນນັ້ນລາວໄວມາແລ້ວ. ລາວເວົ້າຫຍັງໄດ້ກິນ? ເວົ້າວ່າເຮົາບໍ່ທັນອາບນ້ຳ. ເຮົາຍັງບໍ່ທັນອາບນ້ຳ. ເອີ ຍັງບໍ່ທັນອາບນ້ຳ. ເຈົ້າຍັງບໍ່ໄດ້ອາບນ້ຳບໍ່? ຕອນແລກອາບນ້ຳ. ໂອ້ ລາວຮູ້ ລາວຮູ້ຢູ່ໃດ໋ພີ່ນ້ອງເນາະ. ເອົາ ນ້ອງເມື່ອຍບໍ່ອີ່ຫຼ້າ? ເມື່ອຍຕະຫຼອດ. ມັນໃຊ້ເພຕະຫຼອດ ຕະຫຼອດ. ນາງມັນໄຫ້. ພີ່ນ້ອງເອີຍເນາະ ແຕ່ລະມື້ຄືແບບເນາະ ຄັນວ່າແມ່ບໍ່ຢູ່ ລາວກໍມີແຕ່ເອົານ້ອງເນາະ. ຄັນໄປນີ້ໄປເບິດມື້ໄດ້ບໍ່ນີ້? ຄັນມື້ເຮົາໄປເບິດມື້. ເອົາແລ້ວຍາມເພິ່ນຢາກກິນນົມກິນຫຍັງນີ້ ເອົານົມໃສ່ໃຫ້ເພິ່ນ. ບໍ່ມີເງິນຊື້ນະ ມັນຢູ່ອົດໆ ອົດ ອົດຢູ່ນະ ຈົນແມ່ມາພຸ້ນແຫຼະເນາະ. ໂອ້ ແມ່ໃຫຍ່ໄຂ່ນ້ອງເອີຍ ຍັງນ້ອຍລະມັນອົດ. ອໍ ໂດຍ ໂດຍ. ຖືວ່າ ຖືວ່າເກັ່ງຢູ່ເນາະ. ໂອ້ ລາວເຫັນແມ່ລາວກໍຢາກງໍແງແລ້ວ ລາວກໍຢາກກິນນົມເນາະ. ແມ່ນນະ ເພິ່ນຢາກນອນນະເນາະ ຢາກນອນ. ໂດຍ ພີ່ນ້ອງເນາະ ລາວຢາກນອນເນາະ. ກໍຄືສາເຫດທີ່ເລີກລາກັບສາມີ ຄືແບບເພິ່ນມີເລື່ອງລາວກັນຕະຫຼອດກັບເຈົ້າເນາະ ຄືແບບເຈົ້າກໍບໍ່ອົດ. ແບບເຮົາບໍ່ໄດ້ອົດນ້ອງເອີຍ ເຮົາອົດບໍ່ໄດ້. ລາວເຮັດກັບຜົວ ເຈີຜົວຮ້າຍຫັ້ນ ບໍ່ໄດ້ມີຊຸເມືອ ບໍ່ໄດ້. ແຕ່ເກົ່າຈະໄປຢູ່ກັບຜົວເນາະ. ໂດຍ 11 ປີຢູ່ນຳຜົວ. 11 ປີບໍ່ໄປຢູ່ກັບຜົວ? ຖືກຜົວ ຖືກຜົວໄດ້ນີ້. ໂດຍ ການຜົວແລະເມຍເຮົາອົດບໍ່ໄດ້. ອ່ະ ພີ່ນ້ອງເອີຍເນາະ ຄົນນ້ອຍນອນແລ້ວບັດນີ້ເນາະ. ກິນນີ້ສົງໄສງໍແງຢາກນອນເນາະ. ໂດຍ. ເນາະ ແຕ່ລະມື້ກໍຄືເນາະ ມາຄ່ຳເນາະ ມື້ນີ້ຢຸດງານເນາະ. ນ້ອງເພິ່ນນີ້ກໍເກັ່ງເນາະ ອາຍຸແຄ່ 9 ປີແລ້ວເນາະ ເຈົ້າວ່າເນາະ. ໂດຍ 9 ປີແລ້ວ. 9 ປີນີ້ກໍຍັງເອົານ້ອງເກັ່ງຂະໜາດນີ້ພີ່ນ້ອງ. ຢູ່ເບິດມື້ເບິດເວັນເລີຍກັບເດັກນ້ອຍ. ເດັກນ້ອຍຕ້ອງທົນອັນນີ້ເນາະ ເນາະ. ອັນນີ້ຮູ້ຄວາມລາວເຈົ້າບໍ່ນີ້? ຮູ້ ຮູ້ດອກ. ຮູ້ເລີຍເນາະ. ແຕ່ວ່າອັນນີ້ກໍຮູ້ຢູ່ເລັກນ້ອຍເນາະ. ໂດຍ ແມ່ຮູ້. ເຂົ້າໂຮງຮຽນແດ່ເດີ. ໂດຍ ປີໜ້າກ່ອນ. ປີໜ້າໄປເຂົ້າໂຮງຮຽນເດີ. ນີ້ນ້ອງຍັງນ້ອຍເດ. ໂດຍ. ນ້ອງກໍຫາກະປີປາຍ ໂດຍ ເນາະ. ແມ່ໄປເຮັດວຽກບັດນີ້ ເຮັດວຽກຕະຫຼອດ ກໍເລີຍບໍ່ໄດ້ເຂົ້າໂຮງຮຽນ ລ້ຽງລູກສາມ ແມ່ຮ້າງລູກສາມ. ໂດຍ. ຜົວເຈົ້າເຖົ້າບໍ່ເອື້ອຍ? ຮະ? ບໍ່ໄດ້ເຖົ້າ. ໂດຍ ບໍ່ໄດ້ເຖົ້າ. ຊ່ຳໃດ? ຄົນໜຸ່ມ. ໜຸ່ມຊ່ຳເບົານີ້ບໍ່? ອັນນີ້ນ້ອງເອີຍ ນີ້ມັນອາຍໄປເລີຍ. ຮະ? ຄືນີ້ນ້ອງມັນອາຍມັນ. ອໍ ກໍຄືອັນລາວນີ້ລຸ້ນນ້ອງ. ໂດຍ. ຜົວເຈົ້າລະລຸ້ນອ້າຍ. ໂດຍ. ແຕ່ວ່າໜຸ່ມ. ອໍ. ໂດຍ ມັນໜຸ່ມ. ຈັກປີ? ເອົາ ຜົວເຈົ້າ. ເຮົາກໍບໍ່ຮູ້. ຮອດບໍ່ 30? ຮອດເອີຍ 30 ເນາະ ຊ່ຳນັ້ນແຫຼະ. ຮອດ 30 ເນາະ 30 ຊ່ຳກັນແຫຼະ ສາຂ້ອຍກໍ 30 ປາຍແລ້ວ. ເຮົາກໍບໍ່ຮູ້ນັ້ນແຫຼະ ເຮົາເວົ້າໄດ້ແຫຼະ 35 ຊ່ຳນັ້ນແຫຼະ. ອໍ ຊ່ຳກັນກັບຂ້ອຍ ຜົວເຈົ້າ. ອ້າວ ເຈົ້າບໍ່ໄດ້ເຫັນເດ້. ເອົ້າ ຂ້ອຍ 35 ປີ ເຈົ້າໄດ້ບໍ່ 40? ຈັກເຮົາຮູ້ແຫຼະນະ. ບໍ່ເກີນ 30 ປາຍດອກເນາະ. ຢູ່ໃນປະມານດຽວ ກໍຊິຊ່ຳກັນນີ້ແຫຼະເນາະ ກັບຜົວ. ເຈົ້າກໍຊ່ຳກັນບໍ່ກັບຜົວກະ? ຊ່ຳກັນແຫຼະ. ອໍ ເນາະ. ເຈົ້າມີພີ່ນ້ອງຈັກຄົນເກາະສາວ? ພີ່ນ້ອງເຮົາ. ແມ່ນ. ພີ່ນ້ອງເຮົາ ພໍ່ກັບແມ່ຄິງໆ ນຳສາມຄົນພີ່ນ້ອງ. ສາມຄົນພີ່ນ້ອງ. ແມ່ ຍັງແມ່ນີ້ຫ້າຄົນ ເຮົາສາມຄົນ ບໍ່ໄດ້ແປດຄົນ ພີ່ນ້ອງເຮົາ. ຜູ້ຊາຍສອງ. ກໍຄືອັນແມ່ເຈົ້າໄດ້ຫາສາມຄົນ. ແມ່ນບໍ່? ແມ່ແທ້ໆເຈົ້ານະ. ໂດຍ ສາມຄົນ. ແລ້ວກໍແມ່ໃໝ່ເຈົ້າອີກ ມີອີກ ຫ້າຄົນ. ຫ້າຄົນອີກ. ແປດ. ນີ້ແມ່ໃໝ່ອີກ ແມ່ໃໝ່ອີກ ແມ່ໃໝ່ອີກຜູ້ໜຶ່ງ ຫຼານຜູ້ໜຶ່ງ. ແມ່ໃໝ່ ໄດ້ເທົ່າໃດແມ່ໃໝ່ນີ້? ແມ່ໃໝ່ນີ້ລູກຜູ້ໜຶ່ງ. ໄດ້ລູກຜູ້ໜຶ່ງ. ໄດ້ຫຼານຜູ້ໜຶ່ງ ແມ່ມັນກໍເປັນແມ່ຮ້າງ. ແມ່ເຖົ້າ. ອັນນັ້ນຜູ້ຍ່າງຢູ່ນີ້ນະບໍ່? ອັນນັ້ນກໍເປັນນ້ອງ ເປັນນ້ອງເຈົ້າບໍ່? ນ້ອງເຮົາບອກເຈົ້າ ເຫັນເປັນນ້ອງ. ອໍ ເປັນນ້ອງແທ້ໆເລີຍ. ໂດຍ ນ້ອງແທ້ໆ ກົກແມ່ປ້າຍເຮົານັ້ນແຫຼະ. ພໍຈັ່ງວ່າໜ້າຕາຄ້າຍໆກັນເນາະ. ຄືນ້ອງເຮົານີ້ ມັນຢູ່ບ້ານຄັນທອງ ມັນເອົາຜົວ. ອໍ ເອື້ອຍເຮົາຢູ່ນີ້. ຢາກນອນແລ້ວບໍ່? ຢາກນອນແລ້ວຜູ້ນີ້ກະເນາະ. ໜ້າຕາເນາະ ອັນນ່າ ຢາກຄືແຂກເນາະ ເພິ່ນຜູ້ນີ້ເນາະ. ຄືຄົນອິນເດຍບໍ່? ຄືຄົນອິນເດຍພີ່ນ້ອງເນາະ ໜ້າຕາລາວ ທັງນ້ອງ. ເຈົ້າວ່າລູກເຄິ່ງບໍ່ຈັກ ຜົວ ແຕ່ຜົວເຈົ້າເປັນຄົນແຂກບໍ່? ຜົວເຮົາບໍ່ ຄົນບ້ານກະລຸກ. ຄົນກະລຸກ ຢ້ານວ່າ ໂດຍ ຢ້ານວ່າພໍ່ເປັນເຄິ່ງຫັ້ນນະ. ພໍ່ເປັນລູກເຄິ່ງບໍ່? ໂດຍ. ລູກເຄິ່ງແຂກບໍ່? ລູກເຄິ່ງແຂກນະ. ແຕ່ແນມລາວອາບນ້ຳ ລາວຄືຊິກ້ຽງກວ່ານີ້ເດ້ ໜ້າຕາລາວເນາະ. ໂດຍ ເປັນຄົນແບບ ງາມ ນ້ອງລາວຍັງບໍ່ໄດ້ອາບນ້ຳ. ແມ່ນ ຍັງບໍ່ໄດ້ອາບນ້ຳ ຍັງບໍ່ໄດ້ອາບນ້ຳລາວວ່າ ພີ່ນ້ອງເອີຍເນາະ. ມື້ວານນີ້ອາບແລ້ວບໍ່? ອາບແລ້ວ. ຕອນແລງບໍ່ໄດ້ອາບນ້ຳ. ໂດຍໆ. ໄປອາບນ້ຳຢູ່ໃສ? ຊຸມເຈົ້າກິນນ້ຳຢູ່ໃສ? ນ້ອງເອີຍ ຢູ່ຫ້ວຍ. ກິນນ້ຳຫ້ວຍ. ໂດຍ ນ້ຳກໍບໍ່ມີ ພໍ່ເຖົ້າບໍ່ມີນ້ຳ ກິນນ້ຳຫ້ວຍ ແບບຄົນຢູ່ເທິງນັ້ນເຂົາສັກ ຈັກມັນຫຍັງເອີຍ ເຂົາສັກ ນ້ອງເອີຍ. ສັກເຄື່ອງ ສັກເຄື່ອງ ກິນບໍ່ມີກິນນ້ຳ ຈັກຂີ້ຈັກຫຍັງລົງມາແລ້ວເນາະ. ໂອ້ ໂດຍ ເວົ້າອັນ ຂໍອະນຸຍາດພີ່ນ້ອງເນາະ. ກິນນ້ຳ ຕັກມາກິນ. ໂດຍ ຕັກແລ້ວກິນ ພີ່ນ້ອງ. ຕັກມາກິນ ຊຸມເຈົ້າຕັກນ້ຳກິນເນາະ. ໂດຍ ນ້ອງເອີຍ ບໍ່ມີນ້ຳ ນ້ອງເອີຍ ທຸກອີ່ຫຼີ. ໄປອາບຢູ່ພຸ້ນ. ໂດຍ ໄປອາບຢູ່ຫ້ວຍ. ພໍ່ເຖົ້າກໍຍັງບໍ່ມີດິນ ມັນລູກຫຼາຍ. ບໍ່ ອັນນີ້ເຈົ້າຢູ່ດິນໃຜໃສນີ້? ດິນນີ້ດິນເຂົາເລື່ອງນີ້ ພໍ່ເຖົ້າເຂົາໃຫ້ພໍ່ເຖົ້າແລ້ວຫັ້ນ. ເຂົາໃຫ້ເລື່ອງນີ້ ດີແລ້ວ ມີຜູ້ໃຫຍ່ໃຈດີເພິ່ນປຸກເຮືອນໃຫ້ເນາະ. ໂດຍ ມີເຮືອນຢູ່ເຮືອນເຊົາ. ແຕ່ກີ້ແຕ່ກ່ອນເພິ່ນໄປຖ່າຍເຈົ້າຢູ່ໃສ ຈັ່ງໄດ້ມາປຸກເຮືອນໃຫ້ເຈົ້າ? ແມ່ນ ເພິ່ນຖ່າຍເຈົ້າຢູ່ໃສຕອນແລກໆນະ ອັນຜູ້ທີ່ວ່າຊ່ວຍເຫຼືອເຈົ້ານະ? ນ້ອງກະລີນັ້ນ. ແມ່ນ ແບບນັ້ນສະພາບເຮົາຍັງ ເຮົາຢູ່ບ້ານກະລຸກ. ເຈົ້າຢູ່ບ້ານກະລຸກພຸ້ນ. ໂດຍ ເຮົາແບກສັງກະສີ ມັນເຫັນເຮົາແບກສັງກະສີ ພາລູກໜີກັບໜີໄປເກົ້າສະໂບນນັ້ນ. ອໍ ມັນເຫັນເຮົາແລ້ວມັນຖ່າຍ ເມືອຢູ່ເຮືອນ ເຮົາວ່າ ໂດຍ ຢ້ານຜົວຈະຮ້າຍບໍ່? ບໍ່ ເຮົາວ່າຜົວເຮົາບໍ່ເຄີຍຮ້າຍ ມັນບໍ່ເຄີຍຮ້າຍ. ເຈີວັດຮອດເຮືອນ ໄປສົ່ງເຮົາ. ນັ້ນແຫຼະ ມັນບໍ່ປະເຮົາ ເປັນມາຫາຫຍັງກໍຊ່ອຍ. ໂດຍ ເປັນໃນເຮືອນແບບນີ້ເນາະ. ໂດຍ ມາປຸກໃຫ້ຢູ່ພີ້ເນາະ. ໂດຍ ເຈົ້າເລີກກັນດົນແລ້ວບໍ່ກັບຜົວເຈົ້າ? ເຮົາເລີກໄດ້ແລ້ວປະມານ 3 ເດືອນແລ້ວ. ເລີກ 3 ເດືອນ. ໂດຍ ເລີກກັນ 3 ເດືອນແລ້ວເນາະ. ໂດຍ ລູກລາວບໍ່ໄດ້ເອົາຈັກຄົນເລີຍບໍ່? ບໍ່ ມັນຍາກ ມັນຊິວ່າເຮັດວຽກ ບໍ່ມີໃຜເອົາ ມັນລູກກຳພ້າຫັ້ນ. ອໍ ຜົວເຈົ້າລູກກຳພ້າ. ໂດຍ ລູກນີ້ບໍ່ເອົາເລີຍ? ບໍ່ ມີແຕ່ປະໃຫ້ເຈົ້າເບິດເລີຍ. ໂດຍ ປະ ຖິ້ມພາລະໃຫ້ແມ່ເລີຍ ໃຫ້ເມຍ ທາງເມຍຜູ້ດຽວເນາະ. ບັດເຮົາວ່າ ເອົາ ວ່າເອົາ ໄດ້ເຈົ້າຢາກເອົາບໍ່ລູກເອີຍ ລູກເອີຍ ເຈົ້າເອົາຜູ້ຊາຍແລ້ວເອົາຜູ້ຍິງບໍ່ ເຮົາບໍ່ໄດ້ເອົາ ເພາະວ່າເຮົາ ແລະ ເຮັດວຽກເຮົາບໍ່ໄດ້ເອົາລູກ. ແລ້ວເພິ່ນໄປຫາເງິນ ເພິ່ນກໍສົ່ງເງິນໃຫ້ລູກໃຫ້ຫຍັງໃຊ້ຢູ່ບໍ່? ບໍ່ ມັນບໍ່ໄດ້ສົ່ງເງິນ. ບໍ່ໄດ້ສົ່ງເງິນ ກໍບໍ່ໄດ້ສົ່ງໃຫ້ທາງລູກເລີຍ. ໂດຍ ມີແຕ່ຫາກິນເພິ່ນເອງແລ້ວກໍແລ້ວ. ມັນຫາກິນເອງ. ຫາກິນກຸ້ມແຕ່ປາກເຈົ້າຂອງ ແລ້ວກໍ ໂດຍ ມີແຕ່ເຈົ້າຜູ້ດຽວເນາະ ຫາພາລະເນາະ. ຮັບພາລະ ລ້ຽງລູກສາມຄົນເລີຍ. ສາມຄົນຜູ້ດຽວເຮົານີ້. ເກັ່ງເນາະ. ເຈົ້າຄືເກັ່ງໄດ້ລ້ຽງລູກສາມຄົນ. ນ້ອງເອີຍ ເຮົາຂະໝັງແຫຼະນ້ອງເອີຍ. ຂະໝັງ ຂະໝັງແປວ່າຫຍັງ? ຂະໝັງ ໂດຍ ຂະໝັງແບບວ່າ ຜົວໄປເອົາລູກຜູ້ດຽວກໍບໍ່ໄດ້ເອົາ ຜູ້ໜຶ່ງກໍບໍ່ໄດ້ເອົາ ບັດປະໃຫ້ຜູ້ດຽວເຮົາ ຫາຂະໝັງແຫຼະ ຢ່າຖິ້ມໃສ່ລູກນ້ອງເອີຍ. ຄ້າຍໆຄືແບບ ຈັ່ງໃດ ຖິ້ມບໍ່ໄດ້ ຈັ່ງໃດກໍລູກເນາະ. ຈັ່ງໃດກໍເປັນລູກເຮົາ ວ່າຊັ້ນຊະເນາະ. ໂດຍ ກໍເລີຍແບບ ຈັກຊິປະໃຫ້ໃຜ ຄັນແນວວ່າຜົວບໍ່ເອົາ ເຮົາກໍຕ້ອງຈຳເປັນຕ້ອງເອົາມາລ້ຽງເບິດເນາະ. ໂດຍ ຕ້ອງເບິ່ງຕ້ອງແຍງ. ໂດຍ ຕ້ອງລ້ຽງແບບໄດ້ນ້ອຍກໍລູກກິນຜູ້ດຽວ ແມ່ກິນຈັກໜ້ອຍກໍໄດ້. ໂດຍ ແພງລູກນ້ອງເອີຍ ຈັກຊິຖິ້ມໃສ່ເດີ ປະໃສ່. ຈັ່ງໃດກໍເປັນລູກເນາະ. ໂດຍ ເຮົາຂະໝັງແຫຼະ ຜູ້ດຽວເຮົາ. ໂດຍ ກຸ້ມລະຈັກແຫຼະຂະໝັງ. ຄັນວ່າມີຄົນຢາກໄດ້ໄປລ້ຽງ ເຈົ້າຊິໃຫ້ເພິ່ນບໍ່? ລູກເຈົ້າ ຄັນເຂົາໄປຂໍເຮົາ ເສຍດາຍເດ້ນ້ອງເອີຍ ບໍ່ໄດ້ໃຫ້ແຫຼະ. ເສຍດາຍແຫຼະລູກ ເຮົາລ້ຽງໃຫຍ່ແລ້ວເນາະ. ໂດຍ ລ້ຽງໃຫຍ່ແລ້ວ ແບບລູກຍັງແຕ່ ບໍ່ ຕອນຍັງແດງໆນີ້ໄດ້ບໍ່? ສົມມຸດວ່າຄົນນັ້ນເພິ່ນຢາກໄດ້ໄປລ້ຽງ ສົມມຸດເດືອນໜຶ່ງ 2 ເດືອນ ເຂົາໄປຂໍເຮົາໃຫ້ເວີຍ ເຮົາຂະໝັງແຫຼະ. ນີ້ໃຫຍ່ແລ້ວເຮົາບໍ່ໄດ້ໃຫ້ ຄັນໃຫຍ່ນີ້ບໍ່ໃຫ້ເນາະ. ໂດຍ ນ້ອງເອີຍ ບາງຄົນບໍ່ໄດ້ມີໄດ໋ພີ່ນ້ອງ ບໍ່ມີລູກແທ້ໆ. ໂດຍ ຢາກໄດ້ ຢາກໄດ້ກໍບໍ່ໄດ້ເນາະ. ຄືນີ້ເທວະດາເພິ່ນເບິ່ງນະພີ່ນ້ອງເນາະ. ໂດຍ ແບບວ່າເດັກນ້ອຍ ລາວກໍບໍ່ຄ່ອຍໄດ້ເປັນໄຂ້ເປັນຫຍັງບໍ່ ລູກເຈົ້າ? ມັນໄຂ້ແຫຼະ ຕອນນັ້ນມັນໄຂ້ ມັນເປັນຕຸ່ມໆ ຕຸ່ມໆ ຕີນມືມັນ ເປັນຕຸ່ມ ມັນ ໂດຍ. ດຽວນີ້ມັນເຊົາແລ້ວ. ໂດຍ ໂດຍ ລ້ຽງງ່າຍຢູ່ເນາະ. ໂດຍ ກໍທາງນີ້ແຫຼະ ເພິ່ນກໍເອົາຊ່ວງແມ່ເພິ່ນບໍ່ຢູ່ເນາະ ທາງນ້ອງເພິ່ນ ພີ່ນ້ອງເອົານ້ອງເນາະ ແຕ່ລະມື້ກໍຄືຊິຢູ່ແຖວໆນີ້ແຫຼະເນາະ ບໍ່ໄດ້ໄປທາງໃດພີ່ນ້ອງເນາະ. ມີເຂົ້າມັງເນາະ. ໂດຍ ຈັ່ງໃດກໍສູ້ໆເດີສາວເດີ ເນາະ. ອີ່ຫຼ້າໄປຊື້ເອົາເດີ ຂະໜົມເດີລູກເດີ ດຽວບ່າວຊິເອົາເງິນໃຫ້ເດີ. ໄປຊື້ເອົາພຸ້ນແຫຼະ ມີ ມີໝ່ອງຊື້ບໍ່ຢູ່ນີ້? ມີຢູ່ແຫຼະເນາະ ບ້ານສະແລວນີ້. ທາງເຮົາກໍບໍ່ໄດ້ຊື້ມາເນາະ. ທາງນ້າບ່າວນຳ ໃຫ້ເຂົ້າເພິ່ນຖົງໜຶ່ງ ບ່າວໄລເອງເນາະ. ໂດຍ ເຂົ້າຖົງໜຶ່ງ ໂດຍ ໜຶ້ງກິນໄດ້ຫຼາຍມື້ຢູ່ເນາະ ໂດຍ ສາມຄົນ ຖົງລະ 5 ໂລ ພີ່ນ້ອງເອີຍເນາະ. ເຂົ້ານ້ຳກໍມີແບບວ່າມີກິນບໍ່ ຫຼືວ່າຫາຊື້ກິນຄືກັນ? ເຂົ້ານ້ຳເຮົາປະມານເຮົາຊື້ແລ້ວເນາະ. ຊື້ເນາະ. ຊື້ຄືກັນເນາະ. ຊື້ຄືກັນເນາະ. ປັນໃຫ້ ພໍ່ແມ່ລະບໍ່ໄດ້ປັນ ໄດ້ຫຼາຍປານໃດ ພໍ່ແມ່ອີ່ຕົນລູກຄືກັນ. ພໍ່ກໍເຖົ້າ ແມ່ກໍເຖົ້າແລ້ວ. ໂດຍ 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 ແມ່ໄປ. ໂອເຄ ໂອເຄເອື້ອຍ. ໂດຍ ເອົາ ຊຸມເຮົາໄປປະແລ້ວເດີ ບັດນີ້ເດີ. ໂດຍ ເນາະ ສະບາຍດີເດີເນາະ ເນາະ. ໃຈລະລາຍ. ໂດຍ ໂດຍ ລ່ຳລວຍໃຫ້ມັນຍືນ. ໂດຍ ໂດຍ ສາທຸ ຢູ່ດີມີແຮງ ລ່ຳລວຍໃຫ້ມັນຍືນ. ໂດຍ ໂດຍ ອີ່ຕົນເຮົາ ໂອ້ຍ ເຮົາມີແຮງເດ້. ໂດຍ ຂອບໃຈ ຂອບໃຈ ຂອບໃຈເດີ. ໂດຍ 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 ໄປ. ໂດຍ ຖ່າຍກ້ອງກ່ອນແປັບໜຶ່ງ ຖ່າຍຮູບກ່ອນ ໜຶ່ງ ສອງ ສາມ ເອົາ ສະບາຍດີເດີ. ໂດຍ ໄປ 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 ໂດຍ ເນາະ ພີ່ນ້ອງເນາະ. ຂອບຄຸນພໍ່ແມ່ພີ່ນ້ອງ FC ໄປ ພີ່ນ້ອງ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ໃຫ້ກຳລັງໃຈທາງຊ່ອງບ່າວໄລພາລຸຍເນາະ ພີ່ນ້ອງ. ສຳລັບຄລິບນີ້ກໍໄປແລ້ວ ພີ່ນ້ອງ ສະບາຍດີ.